ກຳລັງເປັນຮູບຮ່າງອື່ນແລ້ວ ຮູບສີ. ໂຮງສີຍາວ 6 ແມັດເນາະພີ່ນ້ອງ ໄມ້ກະໄດ້ຕໍ່ເອົາແບບນີ້ເລີຍ ເພາະວ່າມັນບໍ່ມີໄມ້ຍາວຮອດ 6 ແມັດ ໄດ້ສຸດໆກະ 4 ແມັດເນາະ. ກຳລັງເປັນຮູບເປັນຮ່າງ ມື້ນີ້ຕຽມເຮັດໂຄງຫຼັງຄາແລ້ວ. ຫົກເສົາຕັ້ງແລ້ວລຽບຮ້ອຍ. ເປັນຈັ່ງໃດແມ່? ຕາມແບບທີ່ຕ້ອງການຢູ່ບໍ່? ອອກມາແລ້ວ. ມາຢືນເບິ່ງລູກເຮັດນີ້ວ່າຈ້ະ ເຮັດໄວ້ເບິ່ງ ປີນ້ອຍຢູ່ເຮືອນແລ້ວ ເອົາມາໄວ້ນາແລ້ວ ຕາກແດດດົນລະເນາະ ໂຮງສີກໍໄດ້ ສີໄດ້ຫຼືບໍ່ລະ ຍັງໄດ້ແປງຢູ່ ໂຕນີ້ເອົາມາລອງເບິ່ງ ມາແປງອີກບໍ່ຈັກ ປະໄວ້ດົນໂພດ. ຫຼັງຈາກຕໍ່ແລ້ວຍາວເຕີບໄມ້ ຄັນບໍ່ຕໍ່ພັດສັ້ນ ຄັນຕໍ່ພັດຍາວເນາະ. ສັງກະສີພໍບໍ່ແມ່? ສັງກະສີກໍເກັບເອົາແຖວນີ້ແຫຼະເນາະ. ໂຕນີ້ນຳແມ່ເພິ່ນວ່າ ແຜ່ນເກົ່າສະໄໝແຕ່ກີ້ພັດໜາເນາະແມ່ເນາະ. ແລ້ວສະໄໝໃໝ່ບ່ອນເອົາມາມຸງຄອກໄກ່ອັນບາງໆ ໂຕໃໝ່ ໂອ້ຍ ບາງແຮງ ຈີກງ່າຍໆເລີຍ. 30 ປີຂຶ້ນຫຼັງໂຕນີ້ 35 ປີກໍຕາມບ້ານນັ້ນ ໂຕອອກຂີ້ໝ້ຽງນີ້ຫະ 35 ປີຂຶ້ນຫຼັງ ໜາຄັກ. ມາດຽວນີ້ລົດບາງ. ສາວສຸກກໍຍັງບໍ່ທັນໄດ້ເຊົາ ເຈັບຄໍໄດ໋ພີ່ນ້ອງ ສຽງກໍເລີຍແບບຍັງແຫບໆຢູ່ເນາະ. ສົດແລ້ວມື້ເຊົ້ານີ້ຈອກໜຶ່ງ ແຕ່ກໍມາເປັນຕາກ້ອງໃຫ້ບ່າວຕ້ອມກ່ອນຈັກໜ່ອຍ ມາເລາະຕາກແດດ ໃຫ້ໄດ້ຮັບອາຍອຸ່ນ. ແມ່ ມື້ນີ້ເປັນຈັ່ງໃດອາກາດ? ໄຄກວ່າມື້ວານມື້ກ່ອນເນາະ. ເອີ ອອດກວ່າ ກາງຄືນ ຄືນນີ້ກໍບໍ່ໜາວ ເຮົາເອົາຄືນວານນີ້. ຕຸ້ມຜ້າຈັກຜືນເຈົ້າ? ຕຸ້ມຜ້າສາມຜືນ. ຂະໜາດວ່າບໍ່ຫາວຄືນນີ້ຕຸ້ມຜ້າສາມຜືນ. ສາມຜືນວ່າມັນເປັນຜ້າຊັ້ນດຽວ ຊັ້ນດຽວໄດ໋. ຜ້າບາງເນາະ. ເອີ. ໜາວພີ່ນ້ອງ ຕົກກາງຄືນໄປແລ້ວນະ 11 ອົງສາ. ຄັນກາງເວັນແຫຼະປະມານ 26 24. ມີແດດນີ້ແຫຼະ ໄຄແລ້ວ. ແມ່ນ ມາຕາກແດດແບບນີ້ອຸ່ນນະແມ່ເນາະ. ແດດຍາມສວຍ ລົມກໍມີຢູ່ມື້ນີ້ ແຕ່ວ່າບໍ່ແຮງສ່ຳມື້ນັ້ນນະ ວານຊືນນີ້. ໄຄຢູ່. ໂອ້ ຂຶ້ນເອົາເກືອໃສ່ງົວໃສ່ນ້ຳກ່ອນ. ຂຶ້ນເອົາເກືອໃສ່ງົວໃຫ້ນ້ຳ ແມ່ເພິ່ນວ່າ. ແມ່ເວົ້າບໍ່ໄດ້ຖືກດອກແວ່. ເອົານ້ຳໃສ່ງົວໃຫ້ຜົວ. ແມ່ນຕຶງໆ ຂຶ້ນໄດ້. ນີ້ພີ່ນ້ອງ ມື້ນີ້ກໍເຮັດຫຼັງຄາກັບອາຈານເພິ່ນ ອ້າຍໄຊບໍ່ວ່າງເນາະ ໄຊຄາວຽກ. ມີແຕ່ໄດ້ອາຈານເພິ່ນມາຊ່ອຍເນາະ. ເຮົາຝັ່ງໄທຢາກຕິດຕໍ່ງານຕິດຕໍ່ໄດ້. ຕິດຕໍ່ງານຕິດຕໍ່ໄດ້ເດີ ອາຈານເພິ່ນວ່າງເສົາອາທິດ. ເຮືອນໃກ້ກັນຕິດກັນນີ້ແຫຼະພີ່ນ້ອງເອີຍ. ວ່າງເສົາອາທິດພີ່ນ້ອງ. ບ່າວຕ້ອມກໍຍັງວ່າງເສົາອາທິດ. ຫາເພິ່ນ ຫາອາຈານເພິ່ນມາຊ່ອຍ. ມື້ນີ້ກໍໜ້າຊິແລ້ວແຕ່ໂຄງມັນເນາະອາຈານ. ຄືຊິບໍ່ໄດ້ມຸງດອກ. ໄດ້ໂຄງກໍດີແລ້ວ. ໄດ້ໂຄງກໍໂອເຄ. ຄ່ອຍໆເຮັດໄປ. ເພາະວ່າມັນເປັນໄມ້ເກົ່ານະພີ່ນ້ອງ ມັນໄດ້ງັດຕະປົກຕະປູ. ໂອ້ ຕະປູຫຼາຍເນາະ. ຕະປູ ພັດຕະປູ 10 ພຸ້ນ. ແມ່ນ. ໃຄແຕ່ມີເຫຼັກສະແລັງ. ໄມ້ກ່າຍອາຈານ. ໄດ້ແລ້ວ ນ້ຳຝົນໄຫຼແລ້ວກໍໄດ້. ພໍດີ ພໍດີບໍ່ໄດ້ຕັດເລີຍ. ເຕີມຂຶ້ນໜ້ອຍໜຶ່ງ ເຕີມລົງລຸ່ມ ເພື່ອເອົາໄມ້ໃສ່ມັນຂຶ້ນ. ເລື່ອຍສີສົ້ມເຮົາຫາບໍ່ເຫັນບໍ? ຢູ່ເຮືອນ. ໂອ້ ເປັນຄົນຕະປູເນາະ ແຄ່ຕົວນີ້ສຳຄັນ. ເລື່ອຍບໍ່ມີ ໃຊ້ຈັກເລີຍ ໃຊ້ຈັກບາກເລີຍ. ບ່າວຕ້ອມເພິ່ນວ່າບໍ່ມີເລື່ອຍວົງເດືອນ ໃຊ້ເລື່ອຍຕັດໄມ້ເລີຍ. ແມ່ນເລີຍນະ ເພື່ອພຽບຕົງຢູ່ ແຕ່ວ່າທາງມັນແບບມັນບໍ່ຕົງ. ບັດຈັບໄມ້ໃສ່ເຂົ້າກັນ. ເປັນໄຂ້ພີ່ນ້ອງ ເຊົາແລ້ວບໍ່? ຍັງບໍ່ທັນເຊົາຄັກປານໃດ. ບັນຫາໄມ້ເກົ່າກໍຄືແນວນີ້ແຫຼະພີ່ນ້ອງ. ປູ ໄດ້ຖອນຕະປູເນາະ. ບອກອາຈານເພິ່ນພັກກິນເຂົ້າກ່ອນນະ 12 ໂມງ. ໄປ ເຮົາກໍໄປກິນເຂົ້າ. ໄດ້ງັດແລ້ວນີ້ ຊິໄປກິນເຂົ້າແລ້ວ ຫິວເຂົ້າແລ້ວ. ຕໍ່ລອບແລງເນາະ ຂຶ້ນຂ່າວ ຂຶ້ນຂີ້ງົວກ່ອນ. ຊິໄດ້ແຕ່ໂຄງມັນ ເບິ່ງຕົວຈິງ. ມັນຍາກເລີຍນີ້ແຫຼະ ອຸປະສັກມັນ ຍາກໄດ້ງັດເຫຼັກ. ດ້ປະມານນີ້ເລີຍພີ່ນ້ອງ ໝົດມື້ ໄດ້ເຮັດໂຄງຫຼັງຄາປະໄວ້ ມື້ອື່ນຈັ່ງຊິພາກັນມຸງກັບອາຈານເພິ່ນ. ຍັງດີແຕ່ໄດ້ຈັກອາຈານເພິ່ນຕັດພີ່ນ້ອງ ບໍ່ຕ້ອງ ບໍ່ມີເລື່ອຍວົງເດືອນ ຫຼືວ່າເລື່ອຍສະປີດໃສ່ພີ່ນ້ອງເນາະ. ໂຕໜຶ່ງຊື້ກໍແພງເຕີບໄດ໋ ລາຄາລ້ານປາຍ ຄືວ່າມັນຕ່ຳແດ່ ເພິ່ນກໍເອົາຈັກຕັດໄມ້ເພິ່ນຕັດໃຫ້ເລີຍພີ່ນ້ອງເນາະ. ຂຶ້ນໂຄງຂຶ້ນຫຍັງຮຽບຮ້ອຍ ໃສ່ຊິງຍົວໃສ່ຫຍັງຮຽບຮ້ອຍ. ມີແຕ່ມື້ອື່ນຊິພາກັນມຸງກັບອາຈານເພິ່ນພີ່ນ້ອງ. ເຮັດໝົດມື້ມື້ນີ້ ໝົດມື້ໄດ້ແຕ່ໂຄງມັນພີ່ນ້ອງ ສອງຄົນເນາະ. ຄືວ່າອ້າຍໄຊລາວກໍບໍ່ວ່າງ ເຮັດກັບອາຈານເພິ່ນສອງຄົນ. ບໍ່ຄິດວ່າຊິແລ້ວສ່ຳນີ້ພີ່ນ້ອງ ຄືວ່າໂອເຄແລ້ວມື້ນີ້. ມື້ອື່ນຈັ່ງຊິພາກັນມຸງ ໜ້າຊິແລ້ວຕອນເຊົ້າ. ເບິ່ງຕົວຈິງ ເພາະວ່າໂຕນີ້ທາງນີ້ກໍຍັງບໍ່ທັນຕັດ. ເຮົາມຸງມາແລ້ວ ເຮົາຈັ່ງຊິມຸງມາສ່ຳໃດຈັ່ງຕັດສ່ຳນັ້ນພີ່ນ້ອງ. ບັດຂຶ້ນເຮັດຫຼັງຄາເຮັດຫຍັງແລ້ວ ບັດບັກໃຫຍ່ພີ່ນ້ອງເອີຍ. ດຽວເບິ່ງສັງກະສີເຮົາວ່າມັນຊິພໍຫຼືບໍ່ພໍ. ໃຫ້ສາວສຸກເປັນຕາກ້ອງໃຫ້ພີ່ນ້ອງ. ມື້ນີ້ກະເຮັດວຽກເໝົາໝົດມື້ ບໍ່ໄດ້ເວົ້ານຳກ້ອງເລີຍເນາະພີ່ນ້ອງເນາະ. ສຳລັບຄລິບນີ້ກະປະມານນີ້ເດີພີ່ນ້ອງເນາະ. ຈັ່ງໃດກະຝາກພີ່ນ້ອງກົດໄລ້ ກົດແຊ ແລະ ເປັນກຳລັງໃຈໃຫ້ບ່າວຕ້ອມເຮັດຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.